ສັງກະສີກໍບາງຄັກອີ່ຫຼີເນາະ ຖືກຫຍັງກໍຂາດໂລດແຫຼະນີ້ ບໍ່ໄດ້ທົນພີ່ນ້ອງເອີຍ. ເພາະວ່າຄູ່ມື້ນີ້ສັງກະສີບໍ່ຄ່ອຍມີແຜ່ນໜາເນາະ ມີແຕ່ບາງໆ ພີ່ນ້ອງເອີຍ. ເພິ່ນຊິຍ້າຍມາຢູ່ພີ້ພີ່ນ້ອງເອີຍເນາະ ຍ້າຍມາຢູ່ເຮືອນຫຼັງໃໝ່ເນາະ. ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ມາພົບມາພໍ້ກັນເນາະ ກັບເຮົາຄືເກົ່າພີ່ນ້ອງເອີຍເນາະ ຢູ່ທາງບ້ານນ້ອງໃຈດີ ນ້ອງລ້ຽງພີ່ນ້ອງເອີຍເນາະ. ມາຖືກຈັງຫວະບ່າວມີເພິ່ນມຸງຫຼັງຄາເຮືອນເພິ່ນເລີຍພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ອ້າວ ມຸງແລ້ວບໍ່? ສະບາຍດີເດີ. ໂອ້ ພໍ່ນ້ອງໃຈດີ. ບ່າວມີພີ່ນ້ອງເອີຍເນາະ ໄປຊື້ຕອນໃດສັງກະສີນີ້? ໄດ້ມື້ເຊົ້ານີ້. ຊື້ຢູ່ບ້ານດົງບໍ່? ສັງກະສີກໍບາງຄັກອີ່ຫຼີເນາະ ຖືກຫຍັງກໍຂາດໂລດແຫຼະນີ້ ບໍ່ໄດ້ທົນພີ່ນ້ອງເອີຍ. ເພາະວ່າຄູ່ມື້ນີ້ສັງກະສີບໍ່ຄ່ອຍມີແຜ່ນໜາເນາະ ມີແຕ່ບາງໆ ພີ່ນ້ອງເອີຍ. ເພິ່ນຊິຍ້າຍມາຢູ່ພີ້ພີ່ນ້ອງເອີຍເນາະ ຍ້າຍມາຢູ່ເຮືອນຫຼັງໃໝ່ເນາະ. ມຸງແຕ່ເຊົ້າພຸ້ນບໍ່ ຫຼືວ່າຫາກະມຸງ? ໂດຍ ໂດຍ ໂດຍ. ຊຸມນ້ອງໆ ໄປໃສຊະ? ໃຈດີເດ້. ຊຸມ ໄປຊາຍແດນ. ເອົາ ສະບາຍດີເດີ. ໄປໃສເກາະ? ໄປຫຍິບສິ້ນ. ຂໍອະນຸຍາດນະ. ເອົາ ໃສ ເອົາໜີບເອງແດ່ຊະ. ພາກັນໄປຫຍິບສິ້ນບໍ? ໂດຍ. ເຈົ້າໄປແຕ່ຈັກໂມງ? ໄປຫາກະກີ້ນີ້ເຂົາໄປ. ໂອ້ ມາບໍ່ທັນຊ້ຳຊະພີ່ນ້ອງເອີຍເນາະ. ໂດຍ. ຊວນໄປຫຍິບສິ້ນວ່າຊັ້ນເນາະ. ໂດຍ. ເຈົ້າກອງມີກໍໄປນຳ? ໂດຍ ກອງມີມາລ້ຽງ. ໄປເບິດເລີຍ. ໂດຍ. ແຕ່ງຈິງ. ໂດຍ. ໂອ້ ສີ່ສາວໄປເບິດເລີຍ. ໂດຍ. ຝັງເລິກຢູ່ບໍ່ຕົ້ນເສົານີ້? ເສົາກໍມີແຕ່ໄມ້ລຳນ້ອຍໆ ພີ່ນ້ອງເອີຍ. ໂດຍ ໄມ້ລຳບໍ່ໃຫຍ່ປານໃດເນາະ. ຫາກໍ 2 ປີໝົດ. ຮະ? ໄປໝົດ 2 ປີ 3 ປີ ປະມານ ມັນບໍ່ໄດ້ແກ່ນນະ. ວ່າປະມານປີ 2 ປີເນາະ. ໂດຍ ໄມ້ມັນບໍ່ແກ່ນ. ໂດຍ ໄມ້ຫຍັງນີ້ອ້າຍ? ໄມ້ດູ່. ອັນນີ້ໄມ້ດູ່ເນາະ. ໂດຍ. ໄມ້ດູ່ເບິດສອງຂ້າງເລີຍເນາະ. ໂດຍ. ບໍ່ ຄັນແນມວ່າອັນນັ້ນມັນກໍຊິໂອເຄຢູ່ເດ້. ໂດຍ. ຄັນແນມວ່າມັນເປັນໄມ້ແກ່ນນະພີ່ນ້ອງເອີຍເນາະ. ໂດຍ. ຄັນເປັນໄມ້ແກ່ນກະ ສະບາຍດີເດີ. ໂດຍ ໂດຍ. 5-6 ປີ ນີ້ກະ ໄມ້ນີ້ກະໄດ້ 2 ປີ. ປີແລກ. ໂດຍ. ຫາກະປຸກຂຶ້ນພີ່ນ້ອງເອີຍ. ໂດຍ. ລຸງກັບນ້ອງເຂີຍຊ່ອຍກັນ. ໂດຍ. ຜູ້ໜຶ່ງກໍອ້າຍຊ່ອຍເອື້ອຍ ດຽວນີ້ຊ່ອຍອ້າຍ. ນ້ອງເຂີຍມາຊ່ອຍບັດນີ້ເນາະ. ໂດຍ. ຜູ້ໜຶ່ງຊ່ອຍຜູ້ໜຶ່ງ. ແລ້ວຊ່ອຍກັນເນາະ. ແຜ່ນເທົ່າໃດສັງກະສີນີ້? ບໍ່ຮູ້ກັບລາວ. 40. ແຜ່ນໜຶ່ງ 40. ໂອ້ 40 ເປີເຊັນ 40. ແຜ່ນລະ ແຜ່ນໜຶ່ງ 40 ພັນ. ມັນກະແພງຄູ່ມື້ນີ້ນະ. ໂດຍ. ແຕ່ກີ້ແຜ່ນລະ 30 ມັນບໍ່ໄດ້ຍາວປານໃດເນາະ ຂະໜາດແບບ ບາງ ປະມານ 2 ແມັດກວ່ານີ້ນະ ພີ່ນ້ອງເອີຍ. 2 ແມັດປາຍ. ແຕ່ກະແພງເນາະ ຄູ່ມື້ນີ້ມັນຄືວ່າແຫຼະ ເຄື່ອງຂອງແພງເນາະ. ໂດຍ. ແພງທຸກຢ່າງເລີຍພີ່ນ້ອງເອີຍ. ຄືຊິແລ້ວຢູ່ມື້ນີ້ເນາະ. ໂດຍ. ມຸງແລ້ວຮຽບຮ້ອຍແລ້ວກໍແອ້ມອີ່ຫຍັງກໍຍ້າຍຂຶ້ນມານອນເລີຍພີ່ນ້ອງເອີຍ. ນອນຢູ່ຫັ້ນ ໝົດຫົວໝົດສັງກະສີເກົ່າ ເວລາຝົນຕົກຟ້າລົງ. ໂດຍ. ປຸກຈັກປີແລ້ວເຮືອນເຈົ້າຫຼັງນັ້ນ? ໄດ້ລະ ຮອດ 10 ປີ ຮອດ 10 ປີ ຮອດ 10 ແລ້ວບໍ່? ໂດຍ. ຄັນຍາມຝົນນອນບໍ່ໄດ້ເລີຍເຮືອນລາວ. ຕັ້ງແຕ່ລູກເຈົ້າຍັງນ້ອຍໆບໍ່? ໂດຍ. ຫຼືວ່າຕອນເຈົ້າຍັງບໍ່ໄດ້ມີລູກເຈົ້າ? ແຕ່ກ່ອນກັດແຕ່ລູກກົກ. ລູກກົກເຈົ້າຈັກປີ? ລູກກົກມັນກໍ 3 ປີ ແຕ່ລູກກົກມາປຸກເຮືອນ 10 ປີນຳ. ອ້າຍບໍ່ໄກກິນ ນ້ອງຕະເກັດຊັ້ນ. ບໍ່ ຕອນເຈົ້າແຕ່ງງານກັນແລກໆ ຄືແບບຊຸມເຈົ້າກໍມາປຸກອອກເຮືອນເລີຍບໍ່? ຍັງບໍ່ໄດ້ອອກບໍ່? ເຮືອນນີ້ໄດ້ລະ 5 ປີ 6 ປີ. ເຂົາມຸງສັງກະສີເກົ່າ ເຂົາມຸງສັງກະສີເກົ່າ. ຄິດວ່າຮອດ 10 ປີ ບໍ່ຮອດຕິເນາະ ປະມານ 6 7 ເນາະ. ໂດຍ. ແຕ່ເຂົາ ສັງກະສີກໍຮອດ ສັງກະສີກະຮອດແລ້ວ. ແມ່ນນັ້ນແຫຼະ ສັງກະສີ ເວົ້າເຮືອນ ເວົ້າເຮືອນເຈົ້າ. ເຮືອນລະຮອດເນາະ ເຮືອນເດີມເມຍຕາມກະເບິ່ງນະ 5-6 ປີ. ເຮືອນແຕ່ສັງກະສີຫັ້ນ ສັງກະສີເກົ່າ. ສັງກະສີເກົ່າ ເຮືອນຫຼັງເກົ່າແມ່ຕູ້. ໂດຍ. ເຮືອນຫຼັງເກົ່າແມ່ເຈົ້າ. ໂດຍ. ກໍຄືເອົາໃຫ້ລູກຊາຍ. ໂດຍ. ບໍ່ມີ ຊື້ບໍ່ມີເງິນຈະມຸງສັງກະສີເກົ່າ. ຕະກີ້ເຮືອນຫຼັງໃຫຍ່ບໍ່ ອັນສັງກະສີ ຄືແບບ ຫຼັງນ້ອຍໆ ເຮືອນເກົ່າ. ບໍ່ ຊຸມເຈົ້າເຮັດໃຫ້ໃຜຕອນນັ້ນ ເຮືອນຫຼັງນັ້ນ? ນີ້ເຂົາຕັ້ງບ່ອນເຮືອນຄົວນີ້. ອໍ ມາມຸງເຮືອນຄົວນະ ບັດ ມີລູກໃພ້ ແລະ ລູກຊາຍ ໂດຍ ລົດອອກຕ່າງ. ໂດຍ ກໍເອົາສັງກະສີເຮືອນຄົວນີ້ມາມຸງ. ບໍ່ມີ. ຊິຕັ້ງແມ່ຕູ້ເນາະ. ສະບາຍດີຕູ້. ໂດຍ ເປັນໃດເມື່ອຄືນນີ້ ວັນເກີດຫຼານສາວ? ເຮົາກໍບໍ່ຮູ້ ໃຈດີນັ້ນ. ບໍ່ ວ່າເຈົ້າເປັນໃດ ວ່າຫຼັງຈາກທີ່ວັນເກີດຫຼານສາວຜ່ານໄປ ເມື່ອຄືນນີ້ນອນຫຼັບຢູ່ບໍ່ເມື່ອຄືນ? ນອນຫຼັບ ລູກເອີຍ ດີໃຈແຫຼະ ດີໃຈແຮງແຫຼະ. ວັນເກີດຫຼຽນ ບໍ່ເຄີຍຈັດຈັກເທື່ອເນາະ. ເຄີຍ ຄັ້ງແລກໃນຊີວິດ. ແມ່ນ. ພີ່ນ້ອງເອີຍເນາະ. ບໍ່ກິນເຂົ້າກໍອີ່ມ. ບໍ່ກິນເຂົ້າກໍອີ່ມ. ອີ່ມ ໂດຍ. ຜູ້ໃຈດີ ມາໃຈດີຊ່ອຍ. ລູກສາວນ້ອງກອງມີ ພີ່ນ້ອງເອີຍເນາະ ລູກສາວຫຼ້າ ຊິໄດ້ເຮືອນແລ້ວ ພີ່ນ້ອງເອີຍເນາະ. ໂດຍ. ກຳລັງ ບ່າວບຸນໜ້າຊິສັ່ງເສົາໃຫ້ທາງນ້ອງກອງມີເພິ່ນ ພີ່ນ້ອງເອີຍເນາະ. ຈະດີມາເບິດກອງເລີຍ. ຈັກໂມງເດ້ເຂົາເຈົ້າຊິມາເນາະ ນ້ອງໆເພິ່ນ? ບໍ່ແມ່ນ ຊຸມນັ້ນແຫຼະ. ໄດ້ລະ 12 ໂມງ. ຊຸມໃຈດີກອງມີນັ້ນແຫຼະ ເຂົາເຈົ້າໄປເບິດສີ່ຄົນເລີຍເນາະ. ໂທເອົາ ໂທເອົາ. ບໍ່ ກະຢ່າເຂົາເຈົ້າແຫຼະ ດຽວເຂົາເຈົ້າມາຈັ່ງມາໃໝ່ກໍໄດ້ ບໍ່ເປັນຫຍັງ. ໄປຊື້ແຕງເຈັງຊົງ ໄປຊົງແຕງເຈັງ ຊື້ຊົງເສື້ອ. ຊື້ຊົງເສື້ອ. ແຕ່ຈິງແລ້ວ ເອີຍ ພີ່ນ້ອງເອີຍເນາະ. ໂດຍ. ເມື່ອຄືນນີ້ແຊບບໍ່ເຂົ້າປຸ້ນ? ໂດຍ ແຊບຄັກແຫຼະ ລຸງເພີ່ມເຮັດ. ລາວເຮັດແຊບເດ້ ຊີວິດລຸງເພີ່ມເນາະ. ໂດຍ ຈົນເຫຼືອ. ເຊຟເກົ່າ. ເຂົ້າປຸ້ນຈົນເຫຼືອ. ກິນອີກບໍ່ຍາມເຊົ້າ? ກິນອີກ. ບູດໄປລ້າງອີກ ບູດ. ແມ່ນແລ້ວ ມັນອາກາດມັນຮ້ອນເດ້. ໂດຍ. ເພາະວ່າຍາມນີ້ນະ ມັນຮ້ອນແລ້ວມັນຢາກເສຍໄວ. ໂດຍ. ຄະແນນຍາມໜາວແລ້ວປະໄວ້ບໍ່ເປັນຫຍັງ. ໂດຍ. ເພາະວ່າມັນເຢັນຕະຫຼອດເດ້. ມັນໃສ່ຕູ້ເຢັນກໍບໍ່ເປັນຫຍັງ. ແມ່ນ. ນີ້ກໍຮ້ອນ. ໃສ່ຖົງຢາງມັນ. ໂອ້ ຝັ່ງນັ້ນເຂົາເຈົ້າເທອັນນັ້ນເນາະ. ໂດຍ. ເຂົາເຈົ້າເທອັນຫີນ ພີ່ນ້ອງ ເທຢາງພຸ້ນ. ອໍ ເຮັດທາງເນາະ. ພໍ່ຕູ້ນ້ອຍຢູ່ຢູ່ບໍ່ຊະ? ໃຊ່ ພໍ່ຕູ້ນ້ອຍ. ພໍ່ຕູ້ນ້ອຍ. ແມ່ນ. ບໍ່ຈັກແຫຼະ ຈັກເຂົາຢູ່ເຮືອນຈັກບໍ່ລະ ຢ້ານເຂົາໄປຄ້າໄກ່ ບໍ່ໄດ້ເມືອເຮືອນ. ເອົາ ເຈົ້າມາພີ້ແຕ່ເຊົ້າເລີຍ? ໂດຍ. ພໍ່ ໂຕນ້ອຍຈະວ່າໄປອັນ ໄປສະຫວັນນະ ວ່າຊັ້ນເນາະ ຫາຊື້ໄກ່ແລ້ວວ່າຊັ້ນ ພີ່ນ້ອງ. ອັນນີ້ບໍ່ ລູກຄົນຫຼ້າບໍ່ນີ້? ສອງຄົນລູກລາວ. ແມ່ຍິງເບິດບໍ່? ຜູ້ຊາຍຜູ້ໜຶ່ງ. ຜູ້ຊາຍແມ່ຍິງເນາະ. ໂດຍ. ແລະເຮືອນເພິ່ນກະ ພີ່ນ້ອງເອີຍ ເມື່ອວານນີ້ເພິ່ນວ່າເພິ່ນຂໍອັນຜ້າກະຈາດນຳເຮົາວ່າຊັ້ນເນາະ. ໂດຍ. ທາງນ້ອງເພິ່ນວ່າເພິ່ນເອົາໃຫ້ແລ້ວ ແຕ່ວ່າຍັງບໍ່ສຸດເພິ່ນວ່າ. ໂດຍ. ຂໍນຳເຮົາອີກ ພີ່ນ້ອງເອີຍເນາະ. ມັນຍັງເຫຼືອຢູ່ຈັກແຜ່ນນະຕອນນີ້? ສອງແຜ່ນປາຍ. ສອງແຜ່ນບໍ່? ໂດຍ. ກະເອົາມາແອ້ມ ຍັງເຫຼືອຢູ່ ຍັງບໍ່ພໍ ກະປະມານອີກສອງແຜ່ນເນາະ. ໂດຍ. ກໍມ້າງເອົາເຮືອນຫຼັງເກົ່າແຫຼະມາໃສ່ເນາະ. ໂດຍ. ເຮືອນເກົ່າກະເອົາໄວ້ເຂົາ ເຮືອນເກົ່າ ເຮືອນໂຕນີ້ກະເຂົານອນ. ລາວມີເຂົ້າກິນຢູ່ບໍ່? ໂດຍ ເຂົ້າກິນ ອ້າຍເຈົ້າ ເຂົາມີຢູ່ ລາວເຮັດໄຮ່ເນາະ. ໂດຍ. ມີແຕ່ເຂົ້າກິນນັ້ນແຫຼະໄດ້. ຂຶ້ນຕອກສັງກະສີຍາມມັນຮ້ອນ ພີ່ນ້ອງເອີຍເນາະ. ໂອ້ຍ ເຫື່ອ ບໍ່ໃຫ້ເວົ້າລະ. ຢູ່ທາງນີ້ນະ ເພິ່ນຄືວ່າແຫຼະ ຢູ່ບ້ານເຮົາພັດດັງເຕົາຫຼາຍເນາະ ມີແຕ່ຖ່ານ. ຢູ່ພີ້ມີແຕ່ຫາພື້ນໄວ້ແບບນີ້. ພື້ນນີ້ກະຂູດໃຫ້ເຂົາ ຫາພື້ນໄວ້. ໂດຍ. ຂູດໄມ້ຢາງໂບງເຂົາເຈົ້າ. ໂດຍ. ເຂົາເຈົ້າໃຫ້ຂູດແລ້ວກໍເອົາ. ໂດຍ. ມັນກະດັງລຸກດີຢູ່ເດ້ພີ່ນ້ອງເອີຍເນາະ. ໂດຍ. ພື້ນໄມ້ຢາງໂບງກໍໄດ້ ຖືວ່າໂອເຄນະ. ດັງເປັນຖ່ານ. ເອົາ ມາ ດຽວຍ່າງເບິ່ງກ່ອນ. ຂໍອະນຸຍາດແດ່ເນາະ. ໂດຍ. ແມ່ນ້ອງໃຈດີກ່ອນພີ່ນ້ອງເອີຍ ເອົາໄມ້ກ່ອນ ໃຫ້ລາວ ອໍ ເປັນໃດ ເຊົາເມື່ອຍແລ້ວ? ຮ້ອນເນາະ. ບໍ່ໄດ້ເຮັດໜ້າຕ່າງບໍ່? ວ່າບໍ່ໄດ້ເຮັດໝ່ອງຊ່ອງລົມບໍ່ວະ? ນີ້ແຫຼະ ບາດແອ້ມນີ້ແຫຼະ ອັດເລີຍ. ນີ້ກໍຊິອັດເລີຍບໍ່? ວ່າປະຕູນີ້ແຫຼະວ່າບໍ່ເຮັດບໍ່ວະ? ບໍ່ເຮັດປະຕູ ເອົາແຕ່ປ່ອງເຂົ້ານີ້ ມັນຈະເຮັດນອນ ທາງໃດ? ນອນຊື່ ວ່າທາງໃດທາງຂຶ້ນເຮືອນເຈົ້າ? ຂຶ້ນຕົວນີ້ແຫຼະ ຂຶ້ນທາງນີ້ບໍ່? ໃຜຢູ່ນອນຢູ່ນັ້ນແຫຼະ. ຂຶ້ນທາງນີ້ເນາະ. ເພິ່ນມີແຕ່ອອກນະ ບໍ່ໄດ້ຢູ່ນະ ເວລາ ຮະ? ມັນຄ່ຳມືດ ເວລາມັນນອນ ນອນຊື່ໆນະ ຄ່ຳມືດເຂົ້າ. ຄືໃກ້ແລ້ວ ຄ່ຳມືດແລ້ວເຂົ້າ ກາງເວັນ ແລ້ວແຈ້ງແລ້ວອອກມາຫຼິ້ນຢູ່ເຮືອນຄົວພຸ້ນແຫຼະ. ກາງເວັນບໍ່ໄດ້ຢູ່ເນາະ ກາງເວັນບໍ່ໄດ້ຢູ່. ກາງເວັນບໍ່ໄດ້ຢູ່ເຮືອນພີ່ນ້ອງ ນອນແຕ່ກາງຄືນເອົາເນາະ. ຫາຍາມນີ້ຕ້ອງທຳໃຈແຫຼະ ຍາມນີ້ມັນຮ້ອນເດ້ ອາກາດ ບໍ່ໃຫ້ເວົ້າແຫຼະ. ຖ່າຍໂທລະສັບນີ້ແປັບດຽວນີ້ຢາກເດ້ງອອກແລ້ວ ມັນຮ້ອນແຮງ. ພີ່ນ້ອງເອີຍ ຖືວ່າແບບສຸດໆເລີຍ ມື້ນີ້ກໍໄດ້ ອາກາດຍອມຮັບເລີຍວ່າຮ້ອນແຮງ ພີ່ນ້ອງເອີຍເນາະ. ອັນນີ້ນະ ສະ ເປັນຫຍັງອັນຈັ່ງເອົາໄວ້ຢູ່ໃນກອງຕາລ່າງພື້ນນີ້? ໄມ້ຢາງໂບງເຮັດ ໄມ້ຢາງໂບງ ບໍ່ ຄືເອົາໄວ້ຢູ່ໝ່ອງກອງຕາລ່າງເລີຍ? ຈະເອົາໄວ້ບ່ອນໃດ ສອງມາລະຫາໄວ້ບ່ອນນີ້ໃຫ້ມັນ ໃຫ້ມັນແໜ້ນ ໃຫ້ມັນແໜ້ນ ໃຫ້ມັນຄ້ຳມ້ຽນ. ຄິດວ່າຢ້ານລົມພັດເຮືອນໄປຊັ້ນດອກຫວາ. ແມ່ນ ເອົາໄວ້ຢູ່ນີ້ເລີຍ ເອົາໄວ້ຢູ່ນອກ ຢ້ານຝົນຕົກ. ບໍ່ຢ້ານໜູຢ້ານຫຍັງຂຶ້ນບໍ່? ເວລາງູງຽວນະ ມັນເຂົ້າມາຢູ່ໃນພືດນີ້ ລີເດ້ ພວກຢ້ານນັ້ນນະ. ກໍເຄີຍບໍ່ມີງູເຫົ່າງູຫຍັງເຂົ້າໄປ? ມີແລ້ວ ຍາມຝົນມາເລີຍງູເດ້. ມັນເຂົ້າ ມັນເຂົ້າໄປຫາໜູເນາະ ມັນກິນໜູພີ່ນ້ອງ. ໂອ້ ໄວ້ຢູ່ພື້ນແບບນີ້ເລີຍ ເວລານອນຢູ່ດີໆ ເພາະວ່າພາກອັນບໍ່ແຈບນີ້ ໂຢ ງູໄຕ່ຂຶ້ນນີ້ງານເຂົ້າເດ້ ແຕ່ຊິມີໜູຫຼາຍພີ່ນ້ອງເອີຍ. ໜູໂຕນ້ອຍໆ ຂຶ້ນເລີຍ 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 ຂຶ້ນເລີຍ. ໜູໂຕນ້ອຍໆນະ ພີ່ນ້ອງເອີຍເນາະ. ແຕ່ເປັນໜູທ້ອງຂາວກໍຄືຢູ່. ມຸງແລ້ວ ແລ້ວຟາກນັ້ນ ຍັງເຫຼືອຟາກນີ້ບາດນີ້. ຕອກສ່ຳໃດສ່ຳໜຶ່ງນີ້ມັນຢາກສີກໂລດເດ້ ໄມ້ ເອີຍ ບໍ່ແມ່ນ ສັງກະສີນີ້ ບາງແຮງ. ຈັກແຜ່ນນະທັງໝົດນະ? 10 ແຜ່ນ. 10 ເນາະ. ເບື້ອງຫົກແຜ່ນ ເບື້ອງຫົກແຜ່ນ ຍັງສອງແຜ່ນ. ສັງກະສີໃໝ່ ເຂົາເຈົ້າເຮັດສະຫຼາດເດ້ ຄູ່ມື້ນີ້ ສັງກະສີນີ້ ຄືເຮັດໃຫ້ປະມານປີສອງປີກະຂາດແລ້ວ ອັນຫຍັງນະ. ຖ້າໃຜມຸງບໍ່ຊຽນນີ້ຄືແບບຮົ່ວເບິດ ພີ່ນ້ອງເອີຍເນາະ. ສັງກະສີມັນບາງ. ໄມ້ກໍບໍ່ຄ່ອຍຕົງປານໃດເນາະ. ໄມ້ນີ້ນະ ວ່າມັນຢາກຄົດໆເຂັດໆແດ່ຫັ້ນນະ. ໄມ້ມັນຊິຄົດ ມັນແດດ ມັນຕັດ ເຮັດຕັດເຫິງເລີຍ. ມັນແດດ ໄມ້ມັນກົງ. ຄືຢູ່ນີ້ແບບເນາະ ຕ່າງຄົນຕ່າງມາຊ່ອຍກັນເນາະ. ພໍ່ນ້ອງໃຈດີກໍມາຊ່ອຍເນາະ ເພາະວ່າມື້ນັ້ນທາງອ້າຍມີເນາະ ໄປຊ່ອຍເພິ່ນເດ້. ມື້ນີ້ນ້ອງເຂີຍມາຊ່ອຍບາດ. ເຫັນບໍ່ນີ້ ໝ່ອງນີ້ນີ້ ມັນຫຼຸບເດ້ ອັນໄມ້ນະ. ເຈົ້າເອົາໄມ້ຮອງຕິອ້າຍ ຕອກເຫຼັກຕະປູນີ້ ເອົາໄມ້ຮອງໃສ່ນີ້ນະ. ກໍເອົາຜ້ານັ້ນເນາະ. ແມ່ນ ເອົາຜ້າອັນນັ້ນກໍໄດ້ ຫຼືວ່າຖອນໄມ້ນະ ແປງໄມ້ອັນນີ້ມັນນີ້ນະ ໂຕເທິງນຳເຈົ້ານະ ມັນບໍ່ຕົງກັນກັບໂຕລຸ່ມນີ້. ແມ່ນ ເອົາເມຍເອົາຂາ ໂຕນີ້ມັນລົງ ເພາະວ່າໂຕນັ້ນມັນບໍ່ຕົງກັນ ມັນຂຶ້ນສູງເດ້. ເອົາເດີ ເອົາເລີຍ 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 ຕາມສະບາຍເລີຍ. ເກືອບ 3-4 ເດືອນແລ້ວ ຄືວ່າມຸງ ບໍ່ໄດ້ມຸງຊ້ຳ. ຈັກເດືອນແລ້ວເຈົ້າປຸກມ້ຽນ? ປະມານ 4 ເດືອນແລ້ວ 5 ເດືອນແລ້ວ ເກືອບປີແລ້ວເດ້. 4-5 ເດືອນແລ້ວເນາະ. ຈົນໄມ້ຈົນຄົດໝົດນີ້. ເອົາ ເຮັດແນວໃດຄືໄດ້ເງິນຊື້ສັງກະສີ? ຈັກເມຍເອົາ ເມຍຫາມາແຕ່ໃສຊະ? ເມຍໄປຂໍ ຂໍນຳເຂົາເດ້. ໂອ້ຍ ຂໍໄດ້ງ່າຍແທ້. ເດີນຢູ່ບໍ່ໄດ້ເດີ. ເມຍເຈົ້າເປັນຄົນບ້ານໃສ? ບ້ານຕານາງ. ຕານາງ ຢູ່ຕານາງພຸ້ນ. ໂດຍ. ປາໂທ້ ໄປພໍ້ກັນແບບໃດນະ? ໄປຈີບພຸ້ນແຫຼະເນາະ. ພໍ້ກັນຢູ່ໂຮງງານບໍ່? ໂຮງງານຈີນກໍມີຢູ່ສັງກະສີ ແຕ່ມັນຊອດມາແລ້ວ. ມັນໃຊ້ບໍ່ໄດ້. ບໍ່ ເຈົ້າຫັ້ນແຫຼະວ່າໄປພໍ້ກັນກັບໃດ ກັບເມຍເຈົ້າ ໄປພໍ້ກັນຢູ່ໃສ? ນີ້ຢູ່ທາງຈີນນີ້ ບ່ອນອ້າຍເຮົາຢູ່ນີ້. ເມຍເຈົ້ານີ້ໃດ? ຢູ່ໂຮງງານຈີນໝ່ອງອ້າຍເຈົ້າຢູ່ນີ້. ໂດຍ. ວ່າແລ້ວນະ ມີແຕ່ຊອດໝົດ ວ່າແລ້ວນະ ບໍ່ໄດ້ ເອົາຂອງເກົ່າເຂົາໃສ່. ເວົ້າໄປຄົນລະເລື່ອງແລ້ວພີ່ນ້ອງເອີຍ. ເວົ້າຄົນລະເລື່ອງແລ້ວ. ຂ້ອຍຖາມວ່າເຈົ້າໄປພໍ້ກັບເມຍເຈົ້າຢູ່ໃສ ວ່າ ເຈົ້າໄປຈີບຢູ່ໃສ ວ່າ. ເຈົ້າໄປລົມກັນກັບເມຍເຈົ້າຢູ່ໃສ ເຮົາວ່າ. ເມຍນີ້ບໍ່? ເພິ່ນລົມວັນຕະນາພຸ້ນ. ອໍ ກາງຄືນໄປຈີບກັນຢູ່ພຸ້ນ. ໂດຍ. ອໍ ຄິດວ່າໄປພໍ້ກັນຢູ່ໃນໂຮງງານຊະດອກວ່າ. ຄິດວ່າໄປ ຕອນນັ້ນ. ໂດຍ ຍັງເຫຼືອອີກນະ ຍັງບໍ່ໄດ້ຢູ່. ບໍ່ ເຮົາວ່າຕ້ອງນີ້ ຫາໄມ້ມາຮອງໂຕນີ້ ໂຕລຸ່ມນີ້. ມັນຄົດແລ້ວເນາະ. ທີ່ຊື້ຢູ່ແລ້ວ ໃສ່ເດ້. ແມ່ນບໍ່? ນີ້ຖືກແດດຖືກຝົນ. ແມ່ນແລ້ວ ມັນເດ້ງ ມັນຫຍັງແລ້ວ ມັນຖືກແດດເດ້. ເອົາໃຫ້ເພິ່ນມຸງເຮືອນມຸງຊານກ່ອນ ພີ່ນ້ອງເອີຍເນາະ. ເຮົາກະມາຖືກຈັງຫວະເພິ່ນມຸງພໍດີເລີຍ ພີ່ນ້ອງເອີຍເນາະ. ໂທ້ ອາກາດຮ້ອນຄັກເນາະ. ເອົາ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບຄຸນ FC ທຸກໆຄົນເນາະ ທີ່ມາເປັນກຳລັງໃຈໃຫ້ເນາະ. ສຳລັບຄລິບນີ້ເນາະ ເຮົາກະຂໍໂຕແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ເນາະ. ໄປເດີອ້າຍເດີ ໄປພໍ້ກັນໃໝ່ເນາະ. ມື້ຄືນນີ້ອີ່ມຢູ່ບໍ່ ກິນເຂົ້າປຸ້ນ? ອີ່ມຢູ່ເນາະ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ໄປສາວ ສະບາຍດີເດີ. ສະບາຍດີ. ໂດຍ ພີ່ນ້ອງເອີຍເນາະ ເພິ່ນກະກຳລັງຊິໄປເອົາຜັກກາດຈາດຢູ່ພຸ້ນແຫຼະ ໝ່ອງເຮືອນນ້ອງໃຈດີພຸ້ນແຫຼະ ເອົາມາແອ້ມຢູ່ພີ້ ມຸງເຮືອນແລ້ວພຸ້ນແຫຼະ ພີ່ນ້ອງເອີຍເນາະ. ທາງບ່າວມີເພິ່ນເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບຄຸນຫຼາຍໆເດີທີ່ຕິດຕາມເດີພີ່ນ້ອງ. ພົບພໍ້ກັນໃໝ່. ສະບາຍດີພີ່ນ້ອງເອີຍເນາະ.